ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນເທື່ອໜຶ່ງນະ ມາເບິ່ງບ້ານແກ້ງໂຄນເພິ່ນເຮັດທາງ. ເຂດນີ້ກະຢູ່ແຂວງສາລະວັນ ຕາແສງແກ້ງຫວດ ເມືອງກົງເຊໂດນ ແຂວງສາລະວັນ. ໝູ່ບ້ານກະຊິເປັນໝູ່ບ້ານແກ້ງໂຄນເດີພີ່ນ້ອງເດີ. ໂອ້ ເຂົ້າງາມຢູ່ເດ້. ໂອ້ ອັນນີ້ເດ້ເຂົ້າລາວນີ້ ເຂົ້ານາປັງ ພໍກ່ຽວແຫຼະ. ນີ້ ໂອ້ຍ ຕຸລຸງເອົາເວົ້ານີ້ ແຕ່ວ່າຖ້າໄປຂຶ້ນຊ່ວງນີ້ຫັ້ນ ເອົາ ແຕ່ວ່າຊິມີຂໍ້ບັງຄັບຫຼາຍ. ໄອ້ໂຕນີ້ເພິ່ນເຂົາຕ້ອງເຊັນໃຫ້ຈະມອບ ໄອ້ຊິເປັນຄືເອົາເພັດຈັ່ງຊັ້ນນະ ເຂົ້າໃຈບໍ່? ເຈົ້າຕີງບໍ່ໄດ້ໂດດແຫຼະ. ໂອ້ຍ ບໍ່ແມ່ນ ໂຕນີ້ມັນໝາຍເຖິງວ່າງົວ ທັງລົດຈັກຫຍັງ ມັນກໍຊິບໍ່ໄດ້ຕໍ່ໜ້າໄປ. ມັນເພິ່ງພາອາໄສຊື່ໆນະ ຕົກສ່ວນໂລກພຸ້ນນະ. ບໍ່ ຂອງຍ່ານີ້ ຄັນແມ່ນວ່າມີໄປນຳ ລາວຊິວ່າໃຫ້ເຮັດບົດບັນທຶກກ່ອນ ຊິບໍ່ທັນໄດ້ໃຫ້ປາດອກ. ອໍ ມີໃຜໄປນຳລາວຢູ່ບໍ່ເດ? ໂອ້ ເອື້ອຍບ້ານນອກມີໃຜໄປ? ພໍ່ລາວກໍຍັງບໍ່ເຂົ້າມາ ທາງໃນຍັງບໍ່ເຂົ້າມາ ມີແຕ່ເພິ່ນຜູ້ດຽວນະ. ນີ້ຍາຍນັ່ງເຮັດກິນຢູ່ ເອີຍ ຄືບໍ່ຮູ້ວ່າທາງຫົນຊິບໍ່ ທາງຫົນຊິບໍ່ຢູ່. ມາຊັ້ນບໍ່? ເຈົ້າກໍຢ້ານແມ່ນ້ອງ ກໍໝູ່ມາວ່າໝູ່ຕິດຜ້າແຕ່ນີ້ຕີຢາມຕົວໃຫຍ່ຢູ່. ຫຼືວ່າຊິເປັນຄືລະບ່າວຕອນຍັງບ່າວຫັ້ນບໍ່? ໂອ້ ອັນດຽວກັນຫັ້ນແຫຼະ ບໍ່? ອໍ ລູກກໍບໍ່ເນາະ ແມ່ເອຫຳ ອັນນີ້ຜູ້ໃດ ອັນນີ້ຜູ້ໃດ ຜູ້ນີ້ຕີຢູ່ ຕາຍກໍຕີ ຖາມວ່າເປັນຈັ່ງໃດ ເຈົ້າກັບລູກກັບເມຍ. ແລ້ວວ່າມັນຊິກິນເຫຼົ້າ ມັນກໍຫຶນ ມີແຕ່ຫຶນ ຊິແຕ່ນີ້ອະຢ່າງດຽວ ມີແຕ່ໄທ ໄທກໍບໍ່ໄດ້ຫຶນ ແຕ່ບ້ານກັບເມືອງກໍບໍ່ໄດ້ຫຶນ ຫຶນໂລດກໍມີ ອັນຫຶນໂລດເຫັນກໍບໍ່ໄດ້ ເຫັນ ມັນຈະເຫັນ ເຈົ້າເຮັດຜິດຫຼືບໍ່ຜິດກໍສູນ ບໍ່ຜິດກໍຕາມ. ໂອ້ຍ ກໍເວົ້າຊັ້ນກໍຈະຊິກິນເຫຼົ້າເທົ່ານັ້ນແຫຼະ. ແມ່ ເຈົ້າເພິ່ນອົດບໍ່ໄດ້ ເຈົ້າບໍ່ຢາກ ໃຫ້ກິນ ບໍ່ໄດ້ກິນວ່າຊັ້ນ ເມຍລາວກໍບໍ່ຢາກໃຫ້ກິນ ຢາກໃຫ້ກິນ ຄັນບໍ່ເມົາບໍ່ເປັນຫຍັງ ແຕ່ວ່າຄັນມາຫາສຸຂະພາບນີ້ຄືນີ້ນະ ຄັນວ່າມາກິນມາຊຸມຢູ່ເຮືອນນີ້ ແມ່ກໍບໍ່ຈັກໃຫ້ກິນຢູ່ ຄືແຕ່ວ່າຄືເຊົ້າເດີ ຄັນວ່າມາຂານັ້ນຂານີ້ນະ ແບບວ່າກິນຢູ່ ແຕ່ວ່າຊິບໍ່ໜັກເທົ່າໃດເນາະ. ຢູ່ກິນເກືອ ມັນເບິດ ມັນບໍ່ເບິດ ເຂົາກໍວ່າເບິດ ລົງເລີຍ ເດີ ຜູ້ສອນເອີຍ ຜູ້ໃດຍາກກິນຂ້າວ ແຕ່ຜູ້ໃດ ກໍນອນ ກໍນອນກູຫັ້ນນະ ໃນໝົດແນວນັ້ນ. ບໍ່ຍາວແດ່ ມັນກໍມີສະຕິ ເພາະມັນເມົາບໍ່ຫຼາຍເນາະ. ເວີຍ ຈະໄດ້ເຈ້ສອນ ມື້ນອນນາບໍ່? ຮະ ມາແຕ່ວຽກໜ້ອຍໜຶ່ງ ກໍໄດ້ເຫັນວ່າເພິ່ນວ່າເທທາງ ກໍໄດ້ມາ. ຫ່ວຍ ບໍ່ ກໍເຮັດຊ່ຳຍານຫັ້ນກ່ອນ ແລ້ວກໍມັນແຫ້ງ ກໍມາເຮັດທາງນີ້ ເພາະວ່າໄມ້ກົບພ້າມີຫຼາຍບໍ່? ເອີ ກໍປ່ຽນກັນແດ່ຕິ ມັນລຳບາກທາງນີ້ເນາະ ທາງນັ້ນກໍສະບາຍເດ້. ເພື່ອມັນບໍ່ແລ້ວ ອອກແຜນວ່າຈັ່ງຊີ້ ເຮັດແຕ່ພີ້ໄປເບິດງົບນີ້ ແລ້ວກໍມັນພໍກະເທີນ ແລ້ວກໍຄ່ອຍປ່ຽນ ມັນແລ້ວ ມັນແລ້ວ ຈັ່ງແມ່ນບໍ່ແມ່ນເດີ ເອົາມາເລີຍ. ຄັນວ່າມັນ ມາແລ້ວກໍຢ່າໃຫ້ມັນແລ້ວ ມັນບໍ່ແລ້ວ ທາງນີ້ນະ ມັນເບິດງົບແລ້ວກໍມັນກໍຊື້ໄປຊື້ມາ ຄັນວ່າທາງນີ້ບໍ່ແລ້ວ ມັນກໍເຊີຍຢູ່ຈັ່ງຊີ້ນະ. ໂອ້ ວ່າທາງນີ້ໄປນີ້ ມັນພໍກະເທີນນີ້ ພໍແລ້ວກໍຢ່າໃຫ້ມັນແລ້ວຈັ່ງຊີ້ນະ. ເອີ ວ່າຄວາມຄິດໃຜກໍດີນະ ຄົນທີ່ວ່າດີນີ້ ເອີ ດີ ເອີ ຈັ່ງໃດ ເອີ ກໍແມ່ນ ໂອ້ ຕາຍໄປ ແຕ່ມັນເຫຼືອສ່ຳນັ້ນ ໝູ່ກໍຢາກໃຫ້ແລ້ວ ມັນກໍຊິຂຽວ ມັນຈອດກັນ ເອີ ພໍໃຫ້ໃຜເຮັດກໍແລ້ວແຕ່ນະ ຊິວ່ານັ້ນນະ ແມ່ນ ເອີ ຄວາມຄິດດີ ມອດ ມອດ ແຂວມາແລ້ວມັນຂົບຈັ່ງໃດ ໄດ້ເກີບຢູ່ໃສລູກ ເຫັນມັນເຈັບມັນຂົບຈັ່ງໃດ. ມຶງຢູ່ກັບກູໄປ ເຂົາວ່າ ມຶງບໍ່ຢູ່ກັບກູໄປ ເຂົາວ່າ ໝາໃຜລະເອີຍ ໝາ ມັນແມ່ນໝາ ໂອ້ ເອົາເມຍມາລ້ຽງພໍ່ ຖືກອູເດ້ຮະ ດຽວ ຮະ ວ່າຈະຊິເອົາ ຈະຊິເອົາແມ່ບໍ່ ເອີ ຄັນມີພາສາບໍ່ ໂອ້ຍ ຂ່າວ ວ່າຊິເອົາທາງມີພາສາ ໄດ້ກໍດີ ຢ້ານເພິ່ນບໍ່ເອົາ ຢ້ານເຈົ້ານີ້ ຢ້ານ ຢ້ານແຕ່ເພິ່ນເດ້ບໍ່ເອົາ ຫື ຂອງຫຍັງ ໃຫຍ່ໂຕແລ້ວ ແຕ່ວ່າຄວາມຄິດຍັງເປັນເດັກນ້ອຍ ບໍ່ ເຫັນມັນເຈັບເດ້ລູກ ມັນເຈັບ ມັນຂົບຕົວໃດ. ໂມນາ ເຮົາຊິເອົາເມືອ ໃຜຊິເບິ່ງ ຕາມພາສາຄົນນັ້ນແຫຼະ ເຮັດຈັ່ງໃດຊັ້ນນະ ມັນອັນນັ້ນ ມັນບໍ່ເຮັດໃຫ້ເຈັບ ມັນຂົບຕົວໃດລູກ ມອດ ໝາຂົບຫັ້ນ ຜູ້ນີ້ໄດ້ສັກຢາເດີຫັ້ນເດີ ໂອ້ຍ ເຂັມໄປ ເຂັມບໍ່ວ່າດອກ ສັກປະມານແປດເກົ້າເຂັມພຸ້ນເດ້ ໂອ້ຍ ຢາມັນຢາກສັກ ຢາມັນ ແມ່ນ ໝາມັນບໍ່ເຈັບບໍ່ຂົບດອກ ມັນເຈັບດອກ ຂົບຈະໄດ້ ໂອ້ຍ ທຳມະດາເລີຍ ມັນຫຶນເນາະ. ເອົາເຂົ້າໄປຍັງນີ້ລູກ ອອກມາ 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 ມອດ ມອດ ໂອ້ຍ ຂ້ອຍເມືອປາຢູ່ເດ້ຊັ້ນນະເດີ. ໄປດີບໍ່ນີ້? ໂອ້ ແລ້ວໄປຈັ່ງໃດ ໄປທ່ຽວຊື່ ເອົາຫຼານບໍ່ໄປນຳບໍ່ຊະ? ໄປຜູ້ດຽວ ຮະ? ອໍ ແຕ່ໝໍ ໄອ້ໝໍນ້ອຍນີ້ຢູ່ຫວາ? ພໍໄດ້ ເບິ່ງ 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 ດຽວນີ້ໄດ້ຖົມເກີບ ເບິ່ງ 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 ຊິດນີ້ລູກ ມາດົນ ມັນເຈັບປານນັ້ນແຫຼະນີ້. ໂອ້ ມື້ໜຶ່ງຫັ້ນ ມັນໄດ້ສ່ຳນັ້ນກໍດີແລ້ວ ເພາະວ່າຖ້າເຮັດຍາວມັນຊິບໍ່ແລ້ວ ອຸສອນ ບໍ່ແລ້ວມັນກໍຊິບໍ່ໄດ້ຄຸນນະພາບ. ສ່ຳມື້ນັ້ນ ວ່າມື້ແລງນີ້ໄດ້ເທ ເອົາ ມື້ອື່ນກໍຕອນເຊົ້າໄດ້ອັນນັ້ນມາ ມື້ແລງກໍເທ ມັນກໍໂອເຄແຫຼະ ບໍ່ແລ້ວດອກ. ນີ້ແຫຼະ ເພາະວ່າຫິວເຂົ້າກິນເຂົ້າຢູ່ນັ້ນ ທຳມະດາແຫຼະ. ເຮັດນຳໃຜວັດ? ອໍ ບໍ່ ບໍ່ ເຮົາວ່າເຂົາກໍເບິ່ງອາຍຸຄືກັນ ຖ້າເດັກນ້ອຍຫັ້ນມັນກໍຊິຍາກແດ່ ຖ້າອາຍຸເຮົາແກ່ແລ້ວບໍ່ເປັນຫຍັງ ເຂົາວ່າ 40-50 ແລ້ວມັນໄປກໍບໍ່ເຮັດຫຍັງດອກ ມີແຕ່ໄປທ່ຽວຊື່ໆ ເຂົາຈະວ່າແຫຼະ ຟ້າວອອກ. ແນ່ນອນ ເບິ່ງ ຫ້ວຍ ປູແປງ ຊິບໍ່ເອົາຄູ່ເອົາຫຍັງບໍ່ ບໍ່ເຫງົາບໍ່ເຫງົານີ້ບໍ່? ເອົາບໍ່ ຊິຫາໃຫ້ມີ ໂອ້ ຫຼາຍຄົນຢູ່ ຮະ? ໂອ້ ບໍ່ວ່າເຕະແຕ່ດັງເດ້. ເພື່ອຊິເອົາ ເພື່ອຊິຂ້າມໄປຂ້າມມາ ເຈົ້າຂ້າມໄປກໍວ່າກູຍິງມຶງຍິງ ເອົາ ກິນນ້ຳພໍຫວານກ່ອນ ກິນອັນນັ້ນນະ ກໍແມ່ນແຫຼະ ກໍວ່າຢູ່ ວ່າຍັງເຊົ້າກໍໄດ້ບໍ່ຫານ້ຳໃຫ້ລູກຫຼານກິນເນາະ. ເອົາກະຕິກນ້ຳມາຊື້ນ້ຳແຂງໃສ່ ແຕ່ຂວດນີ້ບໍ່ພໍກິນຄົນໃດ. ຂວດພວກກໍຫາຍໄດ້ຢູ່ ວ່າເອົາອີກ ວ່າຊິມາເລີຍຢູ່. ອຸສອນ ບໍ່ມີໃຜນອນນາລະບໍ່? ເຊົາເບິດບໍ່? ກະປີເຈົ້າຫັ້ນໄປອອກລູກເດ້ ຢູ່ນາ. ບໍ່ ເຈັກໂຕເດ້? ສາມໂຕ. ເອົາໂລດເດີເຈົ້າ. ບໍ່ໄດ້ມັນເຫົ່າເຈົ້າ. ໂອ້ຍ ເຢັນຫຼາຍກໍກິນບໍ່ອີ່ມ. ແມ່ນ ນ້ຳເຢັນຫຼາຍກິນບໍ່ອີ່ມເດ້ ຕ້ອງນ້ຳທຳມະດາ ເຢັນນ້ຳໜຶ່ງ ເຢັນຫຼາຍກິນບໍ່ອີ່ມ. ແມ່ນແຫຼະ. ເຜົາບໍ? ບໍ່ ໂອ້ ງົວງາມເນາະ. ຫຶ ເຮີ້ຍ ປູກຢູ່ໃສບັກເຂືອ ຄືວ່າເຫັນເອົາໄປຂາຍ ປູກຢູ່ບ້ານນີ້ຫວາ? ຮະ? ໂອ້ ງາມ ກົວລາວງາມອີ່ຫຼີເນາະ. ມັນອ່ອນໄປບໍ່ໄໝ? ໂອ້ ແຕ່ບໍ່ເປັນຫຍັງນະ ມັນລົງໄປລຸ່ມມັນກໍບໍ່ນັ້ນດອກ ປູນໂຫ ເປັນ 20 ປີແລ້ວ ທຸບອອກມາຍັງໄມ້ຍັງສົດຢູ່ໃດເດີ. ໄມ້ຍັງສົດ 20 ປີ ໄມ້ຍັງສົດເສີຍ. ຮະ? ອົມຊື່ແມ່ນ. ເມືອບໍ່ໄດ້ ເມືອກຸງເທບ ອາເພັດ ວ່າ ໂອ້ ຄືວ່າແລ້ວ ຍິ່ງນ້ຳມັນແພງຊິຍິ່ງແລ້ວແຫຼະ ການງານມັນ ນອກຈາກໄປກຸງເທບ ຮະ? ບໍ່ດີ ຖ້າອີ່ຫຼີລົງ ບໍ່ໄປກຸງເທບກໍລົງແຖວໃຕ້ພຸ້ນ ແຖວພູເກັດ ແຖວນັ້ນ ກະບີ ແຖວນັ້ນ ແຖວມັນໜີບໍ່ໄດ້ ມັນເປັນກໍເດ້ ຈັ່ງຊັ້ນມີງານ ມັນອາໄສທ່ອງທ່ຽວເດ້ ພວກທ່ອງທ່ຽວ ພວກຝຣັ່ງນະ. ໄປພູເກັດພຸ້ນແຫຼະ ແຖວນັ້ນມັນກະໄຄແດ່ ຄົນພາກອີສານເຮົາກໍມີໄຮ່ມີນາ ບໍ່ຢາກປານໃດເດ້. ເຂົາກໍເຮັດນາເຮັດໄຮ່ຄືບ້ານເຮົານີ້ນະ. ຖ້າໄປແຖວພູເກັດ ແຖວນັ້ນມັນໄຄແດ່. ກຸງເທບອະ ມັນກໍຄົນຫຼາຍແດ່. ເຂົາກໍຢູ່ເຮັດເອງຄືກັນ ເຂົາກໍໄດ້ ບໍ່ຕີເດ້. ມື້ໜຶ່ງຂາຍເງິນໄດ້ມື້ລະ 5-6,000 ມື້ລະໝື່ນກໍບໍ່ໄດ້. ຊູນີ້ຖົງໜຶ່ງເຮັດໄດ້ 30 ບາດ 40 ບາດ. ຍິ່ງຖືກກວ່າບ້ານເຮົາເນາະ. ແມ່ນ ຍິ່ງຖືກກວ່າບ້ານເຮົານະ. ບ້ານເຮົາແຖວປາກຊ່ອງກໍແພງ. ແຕ່ວ່າຮອດພີ້ບໍ່? ພີ້ເດ້. ນັ້ນແຫຼະ. ເທົ່າໃດຫາ? ເພາະວ່າບ້ານເມືອງກໍຄືມື້ນີ້ແຫຼະ ເພາະວ່າພວກນັ້ນບໍ່ເຊົາຕີກັນພຸ້ນ ຈັ່ງວ່າແລ້ວມັນຈຶ່ງຊິດີເດ້ ເນາະ. ນ້ຳມັນນີ້ຊິເນາະ ຍິ່ງ ໂອ້ ຕາຍແລ້ວ ເຮັດໃຫ້ນ້ຳມັນແພງ. ແນ່ ກໍຍິ່ງແມ່ນທາງເລີຍເນາະ. ຈັ່ງໃດກໍ ພໍ້ກັນຄລິບໜ້າ ຄຳວ່າສະບາຍດີ ກົດໄລກົດແຊເດີ ພີ່ນ້ອງປ້ອງປາຍ.